ສາມ ສອງ ໜຶ່ງ ໂອເຄ ສວຍ. ໄດ້ບໍ່? ສອງ ໜຶ່ງ ໂອເຄ ສວຍ. ການບໍລິຫານງົບ 400 USDT ເຮັດແບບໃດຈຶ່ງຈະສາມາດຢູ່ລອດ ແລະ ສ້າງກຳໄລຈາກຕະຫຼາດໄດ້? ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເກັບ 10% ຂອງຕົ້ນທຶນ ຫຼືວ່າເທົ່າກັບ 40 ຫຼຽນ ຕໍ່ໜຶ່ງຮອບ. ມື້ໜຶ່ງເກັບປະມານໜຶ່ງ ສອງຮອບ ສາມຮອບ ຂຶ້ນກັບຄວາມພໍໃຈເນາະ. ຖ້າຈະໃຫ້ເໝາະສົມປະມານສອງຮອບ ຫຼືວ່າສາມຮອບນີ້ຖືວ່າໂອເຄເລີຍ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss ລິມິດການພາດສູງສຸດຢູ່ທີ່ສີ່ໄມ້. ຖ້າພາດສີ່ໄມ້ຕິດແມ່ນໃຫ້ຢຸດທັນທີ, ຢຸດບໍ່ໄດ້ກໍກົດອອກຈາກລະບົບທັນທີ. ສາມ ການເດີນເງິນ. ສຳລັບການເດີນເງິນເລີ່ມຕົ້ນເດີນຢູ່ທີ່ 22 ຄູນມາເປັນ 27 ຄູນມາເປັນ 55 ແລະ ຄູນມາເປັນ 111 ຫຼຽນ. ຖ້າພາດສີ່ໄມ້ຕາມເປົ້າ ຫຼືວ່າ stop loss ນີ້ ເຈົ້າຈະເສຍຢູ່ທີ່ 215 ຫຼຽນ. ແນ່ນອນ ຖ້າບໍ່ພາດເກີນສີ່ ເຈົ້າຈະໄດ້ກຳໄລຕາມເປົ້າ. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ. ອັນນີ້ໃຫ້ເລືອກເອົາເນາະວ່າຕົນເອງມັກຕະຫຼາດແບບໃດ ກໍເຂົ້າຕະຫຼາດແບບນັ້ນເນາະ ເພາະວ່າມັນເປີດ 24 ຊົ່ວໂມງ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ຕະຫຼາດນັ້ນໆແມ່ນຫຍັງ? ເລືອກເທັກນິກທີ່ເຂົ້າກັບຕະຫຼາດທີ່ຕົວເອງເລືອກນີ້ແຫຼະ. ເລືອກຕະຫຼາດໃດກໍຕ້ອງເລືອກເທັກນິກນັ້ນທີ່ມັນເຂົ້າກັບຕະຫຼາດເນາະ. ແລະ ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີ. ອາລົມດີແລ້ວຈຶ່ງເທຣດຕາມແຜນ. ຖ້າອາລົມບໍ່ດີເດ້ ບໍ່ຕ້ອງເຂົ້າເທຣດເລີຍເນາະ. ໂອເຄ ເມື່ອວາງແຜນຮຽບຮ້ອຍແລ້ວ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເປັນທີ່ຮຽບຮ້ອຍເນາະ. ຢູ່ໃນໜ້າກຣາຟບິດຄອຍຢູ່ຕອນນີ້ເນາະ. ດຽວຈະເທຣດໃນກຣາຟດອດຄອຍຄືເກົ່າ ເປັນກຣາຟທີ່ຂ້ອຍໃຊ້ແຊຄວາມຮູ້ປະຈຳ. ດຽວເຮົາມາເລີ່ມນຳກັນເລີຍເນາະ ການບໍລິຫານງົບ 400 USDT. ມາເບິ່ງກັນວ່າຂ້ອຍຈະໃຊ້ເວລາໃນການເທຣດຈັກນາທີຈຶ່ງຈະຮອດເປົ້າ ຫຼື ຈະເສຍຕາມເປົ້າເນາະ. ດຽວມາລຸ້ນນຳກັນເນາະ. ໃນແຕ່ລະ EP ທີ່ຂ້ອຍແຊລົງໄປນີ້ກໍຖືວ່າບວກທຸກຮອບເລີຍເນາະ ຍັງບໍ່ລົບຕາມເປົ້າຈັກເທື່ອເນາະ. ມາ ອໍເດີແລກໄປຢູ່ທີ່ 22 ຫຼຽນ. ຕອນນີ້ແນວໂນ້ມລົງເນາະ. ແຕ່ລະເທື່ອທີ່ເຂົ້າມາແຊນີ້ ສ່ວນຫຼາຍກໍຈະເປັນແນວໂນ້ມລົງເນາະ ດົນໆຈະເຫັນຂຶ້ນ. ມາ ໄມ້ນີ້ຕາມແນວໂນ້ມໄປກ່ອນເນາະ ຈັດເຊລ ຫຼືວ່າຂາຍລົງໄປເລີຍ. ດຽວມາເບິ່ງນຳກັນ ອໍເດີນີ້ຈະສາມາດລົງມາປິດແດງໃຫ້ຂ້ອຍໄດ້ຫຼືບໍ່? ໄດ້ບໍ່? ສອງ ໜຶ່ງ ໂອເຄ ສວຍ. ສວຍງາມ ສວຍງາມເນາະ. ພໍດີລົງມາຕອນ 3 ວິສຸດທ້າຍ. ເມື່ອວິນແລ້ວ ໄມ້ນີ້ຂ້ອຍຈະກັບມາເດີນຢູ່ທີ່ 22 ຄືເກົ່າເນາະ. ຖ້າວ່າໄມ້ນີ້ວິນ ຂ້ອຍຈະໄດ້ກຳໄລຕາມເປົ້າເລີຍ ຖືວ່າອອກສອງອໍເດີຕາມເປົ້າເລີຍ. ຖ້າວ່າໄມ້ນີ້ພາດ ກໍຈະໄດ້ຄູນເງິນ. ດຽວມາເບິ່ງນຳກັນ ອໍເດີນີ້. ຕອນນີ້ມີແຮງຊື້ເນາະ ພະຍາຍາມຜັກດັນລາຄາຂຶ້ນໄປຢູ່ເນາະ. ມາ ບາດນີ້ຈັດເຊລອີກຮອບໜຶ່ງເນາະ ຈັດເຊລອີກຮອບໜຶ່ງ ຂາຍໄປອີກຮອບໜຶ່ງ. ດຽວມາລຸ້ນນຳກັນ. ຖ້າວ່າອໍເດີນີ້ສາມາດປິດເປັນອໍເດີເຊລ ຫຼື ອໍເດີຂາຍໄດ້ ຖືວ່າຂ້ອຍຈະໄດ້ກຳໄລຕາມເປົ້າເລີຍ. ພໍດີກໍຈະໄດ້ໃຊ້ເວລາໜ້ອຍໃນການເຮັດຄລິບເລີຍເນາະ ເພາະວ່າບາງເທື່ອກໍອອກໄປຮອດ 10 ອໍເດີເນາະ ບາງຄລິບກໍອອກປະມານສອງອໍເດີກໍຮອດເປົ້າ. ມາເບິ່ງກັນວ່າຮອບນີ້ຈະໄດ້ອອກສອງອໍເດີອີກຫຼືບໍ່. ຕອນນີ້ນີ້ງາມໆແລ້ວ ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ສວຍ. ຈັດໄປສອງອໍເດີເນັ້ນໆ ກຳໄລ 10% ແລ້ວເດີທຸກຄົນ ກຳໄລຢູ່ທີ່ 41.8 ເນາະ ຖືວ່າເກີນມາໜ້ອຍໜຶ່ງ ປະມານ 10 ຈຸດປາຍເນາະ 10% ກໍຄື 40 ຫຼຽນ ຖືວ່າກຳໄລມາເນາະ. ດຽວໄປເບິ່ງປະຫວັດເນາະ ປະຫວັດການເທຣດ ນີ້ເລີຍເນາະ ປະຫວັດການເທຣດ ເນັ້ນໆສອງອໍເດີເນາະ ເນັ້ນໆສອງອໍເດີ ວິນເຣດຢູ່ທີ່ 100% ເນາະ ກຳໄລຢູ່ທີ່ 41.8 ຖືວ່າກຳໄລເກີນເປົ້າມາໜ້ອຍໜຶ່ງ ຖືວ່າເປັນສິ່ງທີ່ດີເນາະ ກຳໄລເກີນເປົ້າເນາະ ບໍ່ຮອດໜ້ອຍໜຶ່ງກໍບໍ່ເປັນຫຍັງ ແຕ່ວ່າຮອບນີ້ເຮົາກຳໄລເກີນເປົ້າ. ໂອເຄ ຄລິບນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ຄລິບນີ້ສ້າງຂຶ້ນມາເພື່ອເປັນແນວທາງໃຫ້ກັບຄົນທີ່ບໍ່ຮູ້ຈັກການບໍລິຫານທຶນຂອງຕົນເອງ ເຕີມເຂົ້າໄປແລ້ວບໍ່ຮູ້ການບໍລິຫານ ບໍ່ຮູ້ການວາງແຜນ ບໍ່ຮູ້ການເດີນເງິນຕ່າງໆ ບໍ່ຮູ້ຕັ້ງເປົ້າໝາຍຕ່າງໆ ກໍສາມາດເບິ່ງຄລິບນີ້ເປັນກໍລະນີສຶກສາໄດ້ເນາະ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງເນາະ, ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງເນາະ, ມັນສາມາດເຮັດໃຫ້ເງິນຂອງເຈົ້າກາຍເປັນສູນໄດ້ພາຍໃນພິບຕາ ແລະ ກໍສາມາດເຮັດໃຫ້ເງິນຂອງເຈົ້າທະວີຄູນຂຶ້ນໄດ້ຄືກັນເນາະ. ສຶກສາດີໆກ່ອນລົງທຶນເນາະ, ເອົາໄວ້ເຈີກັນຄລິບຕໍ່ໄປ. ຄລິບນີ້ບາຍບາຍ.